ສະບາຍດີພີ່ນ້ອງເບິດສູ່ຄົນເນາະ. ມື້ນີ້ເນາະ ເຮົາຊິມາແນະນຳວິທີການປູກຫຍ້າ ບໍ່ວ່າຊິເປັນຫຍ້າຫວ່ານອິດສະຣາເອວ ຫຼືວ່າຫຍ້າເນເປຍເນາະ ນະລົກຈັກກະພັດ ຫຼາຍໆຫຍ້າ. ວິທີການປູກກະຊິຄ້າຍໆກັນ ຄືກັນ ຫຼືວ່າແບບດຽວກັນກະວ່າໄດ້ເນາະ. ສຳລັບຫຍ້າເນເປຍ ຫຼືວ່າຫຍ້າຫວ່ານອິດສະຣາເອວນີ້ ນະລົກຈັກກະພັດນີ້ ເຮົາຊິປູກຄືກັນເລີຍເນາະ ແຕ່ກະບໍ່ຮູ້ວ່າແຕ່ລະຄົນປູກແນວໃດ. ແຕ່ເທົ່າທີ່ເຄີຍຖາມກະອາດຊິແຕກຕ່າງກັນເນາະ ບາງຄົນ. ແຕ່ສຳລັບເຮົາກະຄືເຮົາທົດລອງມາ ເຮົາເຄີຍທົດລອງມາຢູ່ສອງແບບ ແຕ່ແບບທີ່ດີທີ່ສຸດສຳລັບເຮົາກະຄືແບບນອນປູກແບບນີ້ ນີ້ເນາະ ແບບນອນປູກແບບນີ້. ຂຸມໜຶ່ງເຮົາຊິໃສ່ຢູ່ສີ່ທ່ອນ. ອັນນີ້ຄືເຮົາມີແນວພັນຫຼາຍເນາະ ຖ້າໃຜທີ່ວ່າບໍ່ມີແນວພັນຫຼາຍ ຄືໃສ່ສອງທ່ອນກໍພໍ. ວິທີການປູກຄືເຮົາປູກແບບນີ້ເນາະ ສຳລັບເຮົາປູກນອນແບບນີ້ ຂຸດຂຸມລົງເລັກນ້ອຍເດີ ຂຸດຂຸມລົງເລັກນ້ອຍ ແລ້ວກະສະດິນຖົມ. ສະດິນຖົມ ເຮົາບໍ່ຈຳເປັນຕ້ອງຖົມເລິກເນາະ ຖົມພໍແຕ່ໃຫ້ມັນຖົມທ່ອນພັນຫຍ້າຂອງເຮົາສ່ຳນີ້ກໍພໍແລ້ວ. ຂໍ້ດີຂອງການປູກນອນເນາະ ສຳລັບເທົ່າທີ່ເຮົາເຄີຍທົດລອງມາກໍຄື ມັນຊິແຕກທຸກຕານີ້. ຖ້າທ່ອນພັນເຮົາມີສາມຕາ ມັນກໍຊິແຕກ ຊິແທງຂຶ້ນມາທຸກຕາ ແລ້ວກໍງາມພ້ອມ. ແລະມີບາງທ່ານເນາະ ທີ່ເພິ່ນປູກແບບຕັ້ງ ແບບຕັ້ງຂຶ້ນແບບນີ້ ຫຼືວ່າສັກລົງດິນພຽງແຕ່ຂໍ້ດຽວເນາະ ປູກແບບນີ້ນະພີ່ນ້ອງ ສັກລົງດິນພຽງແຕ່ຂໍ້ດຽວນີ້ ກໍໄດ້ຄືກັນ ແຕ່ວ່າສຳລັບເຮົາແລ້ວ ມັນບໍ່ຄ່ອຍງາມເນາະ. ວິທີປູກນອນມັນຈະດີກວ່າ ມັນບໍ່ຄ່ອຍງາມແນວໃດ. ໜຶ່ງມາ ມັນເຫຼືອຕໍໃຫ້ເຮົາເຫັນແບບນີ້ ເຮົາກໍບໍ່ງາມແລ້ວເນາະ ແລະສອງມານີ້ ຕາມັນຊິແຕກຂຶ້ນມາຢູ່ພີ້ ສ່ວນໂຕນີ້ມັນກໍຊິແຕກຄືກັນເນາະ ໂຕໂພນດິນນີ້ ແຕ່ວ່າມັນຊິບໍ່ງາມ ມັນຊິບໍ່ງາມສ່ຳເຮົານອນແບບນີ້. ເພາະວ່າຫຍັງ? ເພາະວ່າຖ້າແຕກ ມັນແຕກເນາະ ແຕກຍອດຂຶ້ນຢູ່ນີ້ ຢູ່ນີ້ມັນກໍຊິບໍ່ມີຮາກນີ້ ຢູ່ນີ້ມັນຊິບໍ່ມີຮາກ ມັນຊິບໍ່ໄດ້ ຮາກມັນບໍ່ເຖິງດິນ ຮາກມັນບໍ່ເຖິງດິນ ແລະກະ ສະນັ້ນຮາກມັນກໍຊິມີແຕ່ຢູ່ລຸ່ມເນາະ. ຖ້າຮາກມັນມີແຕ່ຢູ່ລຸ່ມກໍແນ່ນອນເນາະ ຮາກມັນກໍໜ້ອຍ ໜ້ອຍລົງ ຫາກິນອາຫານກໍໄດ້ໜ້ອຍ ຫາກິນອາຫານໄດ້ໜ້ອຍ ຊິສົ່ງຂຶ້ນມາຫຼໍ່ລ້ຽງຍອດຫຼາຍໆຍອດນີ້ ມັນກະເປັນໄປບໍ່ໄດ້ທີ່ຊິຫຼໍ່ລ້ຽງໃຫ້ສົມບູນ ໃຫ້ຂຽວ ໃຫ້ງາມເນາະ. ສະນັ້ນ ເຮົານອນແບບນີ້ຈະເປັນການດີທີ່ສຸດເດີ ສຳລັບສວນເຮົາປູກເນາະ ນອນແບບນີ້ ສາມທ່ອນເລີຍ ສີ່ທ່ອນເລີຍເນາະ. ຫຍ້າຫວ່ານອິດສະຣາເອວເຮົາກະປູກແບບນີ້ຄືກັນ ຫຍ້າຫວ່ານອິດສະຣາເອວກໍປູກແບບນີ້ ໃສ່ຫຼາຍທ່ອນແຫຼະ ມັນຊິເຮັດໃຫ້ກໍມັນໃຫຍ່ ເວລາເກີດຂຶ້ນມາ ນີ້ເນາະ. ດຽວເຮົາຊິພາຍ່າງເບິ່ງຫຍ້າຫວ່ານເນາະ ຫຍ້າຫວ່ານອິດສະຣາເອວທີ່ເຮົາປູກ ເຮົາກໍຫາກໍປູກໄປປະມານອາທິດກວ່າໆ ມັນກໍຍັງບໍ່ທັນໄດ້ຂຶ້ນ ບໍ່ທັນໄດ້ຂຶ້ນຫຼາຍ ແຕ່ກໍຂຶ້ນແລ້ວເນາະ. ນີ້ເດ້ ສ່ວນຕົວນີ້ຊິເປັນຫຍ້າທີ່ເຮົາປູກກ່ອນປະມານ 2 ອາທິດ ປູກກ່ອນປະມານ 2 ອາທິດເນາະ ເຫັນບໍ່ ໃບພຸແມ່ນເບິດ ກະກຳລັງຂຶ້ນເນາະ. ນີ້ ຫຍ້າຫວ່ານອິດສະຣາເອວ ບໍ່ວ່າຊິຫຍ້າເນເປຍ ຫຍ້າຫວ່ານນີ້ເນາະ ຖ້າມັນຂຶ້ນມານີ້ ອາດຈະໜໍ່ຍັງບໍ່ຫຼາຍປານໃດກໍຕາມ ເວລາເຮົາຕັດເດີພີ່ນ້ອງ ເວລາເຮົາຕັດແລ້ວມັນຊິແຕກຂຶ້ນມາຫຼາຍແຮງ. ເວລາເຮົາຕັດແລ້ວຕັດໃຫ້ມັນຈຳດິນຄັກໆນະ ເວລາມັນແຕກຂຶ້ນມາບາດນີ້ມັນຊິຫຼາຍແຮງ. ແຖວນີ້ຊິເປັນປູກຫຍ້າເບິດເນາະ ສຳລັບປີນີ້. ອີກປະມານ 3 ເດືອນ 4 ເດືອນ ກະສາຍພັນເນາະ ສາຍພັນກະຊິມີສົ່ງໃຫ້ພີ່ນ້ອງຫຼາຍໆຫັ້ນລະ. ສຳລັບຄລິບນີ້ກໍຂອບອົກຂອບໃຈພີ່ນ້ອງເບິດທຸກຄົນເດີ ທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ ຂອບໃຈຫຼາຍໆ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເນາະ. ດຽວຄລິບໜ້າມີແນວໃດກໍຊິອັບເດດລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກ ໄດ້ຮຽນຮູ້ໄປນຳກັນເນາະ.